ສະຖາບັນການເມືອງ ແລະ ການປົກຄອງແຫ່ງຊາດໄດ້ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກບໍລິຫານງານພັກສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ພ້ອມດ້ວຍເຜີຍແຜ່ວັນປະກາດເອກະລາດຄົບຮອບ 80 ປີ ແລະ ວັນສ້າງຕັ້ງການທູດລາວຄົບຮອບ 80 ປີ. ການເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກບໍລິຫານງານພັກສະຖາບັນການເມືອງການປົກຄອງແຫ່ງຊາດ ຈັດຂຶ້ນໃນວັນທີ 8 ຕຸລາ 2025 ຢູ່ສະຖາບັນການເມືອງການປົກຄອງແຫ່ງຊາດ ໂດຍການເຜີຍແຜ່ຂອງສະຫາຍ ພູວົງ ອຸ່ນຄຳແສນ ຫົວໜ້າສະຖາບັນການເມືອງການປົກຄອງແຫ່ງຊາດ, ມີບັນດາສະຫາຍຄະນະພັກ, ຄະນະນຳ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ສະຫາຍ ພູວົງ ອຸ່ນຄຳແສນ ໄດ້ກ່າວວ່າ ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 6 ຂອງອົງຄະນະພັກ ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 8 ສິງຫາ 2025 ຜ່ານມາ, ໂດຍການເຂົ້າຮ່ວມຂອງສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີສະມາຊິກພັກສົມບູນຈາກໜ່ວຍພັກພະນັກງານ, ຄູອາຈານ, ໜ່ວຍພັກພະນັກງານບຳນານ 173 ສະຫາຍ, ເປັນຍິງ 77 ສະຫາຍ, ມີຕົວແທນໃຫ້ແກ່ສະມາຊິກພັກ 618 ສະຫາຍ, ຍິງ 191 ສະຫາຍ. ກອງປະຊຸມໃຫຍ່ໄດ້ຄົ້ນຄວ້າຕົກລົງບັນຫາສຳຄັນຂອງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ບັນດາສະຫາຍທີ່ເຂົ້າຮ່ວມກອງປະຊຸມໄດ້ຍົກສູງຄວາມຮັບຜິດຊອບ ແລະ ສຸມສະຕິປັນຍາຂອງຕົນເຂົ້າໃນການຄົ້ນຄວ້າ ປະກອບຄຳຄິດຄຳເຫັນຕໍ່ເນື້ອໃນເອກະສານຕ່າງໆ ທີ່ນຳມາສະເໜີຕໍ່ກອງປະຊຸມ ແລະ ມີຄວາມເປັນເອກະພາບສູງຕໍ່ກັບບັນດາເນື້ອໃນທີ່ສະເໜີໃນກອງປະຊຸມໃຫຍ່ ແລະ ສິ້ນສຸດລົງດ້ວຍຜົນສຳເລັດຕາມຈຸດປະສົງທີ່ວາງໄວ້. ກອງປະຊຸມໄດ້ປະຊາມະຕິເປັນເອກະສັນກັນຮັບຮອງເອົາບັນດາເນື້ອໃນທີ່ສຳຄັນຄື ພ້ອມກັນຄົ້ນຄວ້າ ແລະ ຮັບຮອງເອົາບົດລາຍງານການເມືອງ ແລະ ບົດສຳຫຼວດການນຳພາລວມຂອງຄະນະພັກຊຸດທີ 5 ແລະ ແຜນພັດທະນາສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄລຍະ 2026 ຫາ 2030. ໃນນັ້ນໄດ້ຕີລາຄາດ້ານດີ, ຂໍ້ຄົງຄ້າງ, ສາເຫດ, ບົດຮຽນການນຳພາ, ຊີ້ນຳ ແລະ ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ໃນ 5 ປີຜ່ານມາ. ພ້ອມນີ້ກອງປະຊຸມໃຫຍ່ໄດ້ເປັນເອກະສັນກັນຮັບຮອງທິດທາງຄາດໝາຍສູ້ຊົນ ແລະ ວຽກງານຈຸດສຸມໃນ 5 ປີຕໍ່ໜ້າ 2026 ຫາ 2030. ພ້ອມນັ້ນ ສະຫາຍ ພູວົງ ອຸ່ນຄຳແສນ ກໍໄດ້ເຜີຍແຜ່ເອກະສານວັນປະກາດເອກະລາດຄົບຮອບ 80 ປີ ຄືກ່ອນໜ້ານີ້ 80 ປີ ກໍຄືວັນທີ 12 ຕຸລາ ປີ 1945 ໄດ້ມີການໂຮມຊຸມນຸມໃຫຍ່ຢູ່ວຽງຈັນ ເພື່ອປະກາດຄວາມເປັນເອກະລາດຂອງຊາດລາວເຮົາເປັນຄັ້ງທຳອິດ ຈາກແອກປົກຄອງຂອງພວກລາວເມືອງຂຶ້ນແບບເກົ່າ ແລະ ພວກຮຸກຮານຕ່າງຊາດ. ວັນດັ່ງກ່າວໄດ້ເປັນຂີດໝາຍແຫ່ງໄຊຊະນະຂອງການຕໍ່ສູ້ອັນພິລະອາດຫານ ດ້ວຍຄວາມສາມັກຄີ ແລະ ການເສຍສະຫຼະອັນໃຫຍ່ຫຼວງຂອງກອງທັບ ແລະ ປະຊາຊົນເຮົາ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ແລະ ເປັນເຫດການໜຶ່ງທີ່ມີຄວາມໝາຍຄວາມສຳຄັນໃນປະຫວັດສາດຂອງຊາດລາວ. ເນື່ອງໃນໂອກາດວັນປະກາດເອກະລາດຄົບຮອບ 80 ປີ ວັນທີ 12 ຕຸລາ ປີ 1945 ຫາ 12 ຕຸລາ ປີ 2025 ພວກເຮົາພ້ອມກັນລະນຶກ ແລະ ສ້າງຄວາມຮັບຮູ້ຢ່າງເລິກເຊິ່ງຕໍ່ກັບເຫດການສຳຄັນ ແລະ ວັນສ້າງຕັ້ງການທູດລາວຄົບຮອບ 80 ປີຕື່ມອີກ.